ສະບາຍດີທ່ານຜູ້ຊົມທີ່ເຄົາລົບ. ປັດຈຸບັນນີ້ຖືວ່າທົ່ວໂລກກຳລັງກ້າວເຂົ້າສູ່ການວິກິດ ພີ່ນ້ອງ. ວິກິດດ້ານລາຄານ້ຳມັນ ເຊິ່ງມີຜົນກະທົບມາຈາກສົງຄາມຕາເວັນອອກກາງ. ສົງຄາມຕາເວັນອອກກາງເປັນຫຍັງຈຶ່ງວ່າມີຜົນກະທົບທົ່ວໂລກ? ກໍຍ້ອນວ່າຕາເວັນອອກກາງເປັນປະເທດທີ່ມີແຫຼ່ງນ້ຳມັນອັນດັບໜຶ່ງຂອງໂລກພີ່ນ້ອງ, ອັນດັບໃຫຍ່ທີ່ສຸດຂອງໂລກ. ໃນເມື່ອສົງຄາມເກີດຂຶ້ນຢູ່ປະເທດເຫຼົ່ານັ້ນ ກໍຍ່ອມມີການຈຳກັດເລື່ອງການຜະລິດ, ເລື່ອງການຂົນສົ່ງ. ສະນັ້ນ ບັນດາປະເທດທີ່ອາໄສນ້ຳມັນຈາກຕາເວັນອອກກາງນີ້ ກໍຖືວ່າມີຜົນກະທົບໄປໝົດເລີຍພີ່ນ້ອງ. ເພາະວ່ານອກຈາກຕາເວັນອອກກາງແລ້ວ ຍັງມີຢູ່ຫຼາຍປະເທດຢູ່ ແຕ່ວ່າເປັນປະເທດທີ່ມີນ້ຳມັນໜ້ອຍພີ່ນ້ອງ, ກະມັນບໍ່ທໍ່ກັບຢູ່ປະເທດຕາເວັນອອກກາງ. ສະນັ້ນແລ້ວ ຜົນກະທົບຈຶ່ງໄປທົ່ວໂລກພີ່ນ້ອງ. ເວົ້າລວມ ເວົ້າສະເພາະກໍຄືປະເທດລາວຂອງເຮົາເອງເນາະ, ແຕ່ວ່າຖ້າວ່າບໍ່ມີນ້ຳມັນ ມັນກໍມີຜົນກະທົບໄປທົ່ວ ເຊັ່ນ ການດຳລົງຊີວິດ, ການຈະລາຈອນ ທຸກຢ່າງເລີຍພີ່ນ້ອງ, ບໍ່ວ່າແຕ່ເປັນການຈະລາຈອນຂົນສົ່ງ, ການຈະລາຈອນໄປມາເນາະ. ຖ້າວ່າການຂົນສົ່ງຖືກຢຸດສະງັກ ຍ້ອນມີນ້ຳມັນ ກໍມີຜົນກະທົບຕໍ່ກັບເງິນພີ່ນ້ອງ, ເພາະວ່າວັດຖຸທຸກຢ່າງມັນຕ້ອງໄດ້ຂົນສົ່ງ. ຖ້າມັນໝົດໄປແລ້ວ ບໍ່ມີການນຳເຂົ້າມາ, ຖ້າວ່າມັນມີກໍມີການຫຍຸ້ງຍາກ ເພາະນ້ຳມັນມັນເພີ່ມຂຶ້ນ ເຮັດໃຫ້ລາຄາວັດຖຸທຸກຢ່າງ, ສິນຄ້າທຸກຢ່າງເພີ່ມຂຶ້ນ. ຖ້າວ່າມັນເພີ່ມຂຶ້ນທຸກຢ່າງ ກໍມີຜົນກະທົບຕໍ່ກັບການດຳລົງຊີວິດຂອງພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດພີ່ນ້ອງເນາະ. ສະນັ້ນ ມື້ນີ້ທາງລັດຖະບານລາວ ກໍຄືທາງສຳນັກງານນາຍົກລັດຖະມົນຕີ ເພິ່ນກໍໄດ້ອອກມາຊີ້ແຈງການຢືນຢັນການນຳເຂົ້ານ້ຳມັນ, ການຈະລາຈອນນ້ຳມັນ ຈະເປັນຈັ່ງໃດພີ່ນ້ອງ? ປະເທດລາວເຮົາຈະມີນ້ຳມັນສຳຮອງໄວ້ຈົນຮອດມື້ໃດ? ໄປໄດ້ຈັກເດືອນພີ່ນ້ອງ? ແລ້ວກໍຈະມີຜົນກະທົບຕໍ່ກັບແຜນພັດທະນາເສດຖະກິດຂອງປະເທດລາວເປັນຈັ່ງໃດ? ສະນັ້ນ ຢາກໃຫ້ພີ່ນ້ອງເຂົ້າມາຮັບຊົມການປະກາດ ຫຼືວ່າການແຈ້ງການຂອງທ່ານສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໄດ້ອອກມາຢືນຢັນການສະໜອງນ້ຳມັນທົ່ວປະເທດເປັນຈັ່ງໃດ? ຢາກໃຫ້ພີ່ນ້ອງເຂົ້າມາຮັບຊົມໄດ້ເລີຍເນາະ. ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ບັນດາທ່ານຜູ້ຊົມຜູ້ຟັງທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ, ພ້ອມດ້ວຍທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຂໍຖືເປັນກຽດ ແຈ້ງກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃນສັງຄົມ ໄດ້ຊົມໃຊ້ມາຍັງພໍ່ແມ່ປະຊາຊົນໃນທົ່ວປະເທດຊາບທົ່ວເຖິງກັນວ່າ, ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ຊຶ່ງເປັນເຂດຂອງບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍໆປະເທດໃນໂລກ, ລວມທັງ ສປປ ລາວ ພວກເຮົາຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດການນຳເຂົ້ານ້ຳມັນກໍມີທ່າອ່ຽງຫຼຸດລົງ. ຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ, ແລະ ພະຍາຍາມບໍ່ໃຫ້ເກີດມີສະພາບການຂາດແຄນນ້ຳມັນ. ທີ່ຜ່ານມາບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກຮ່ວມມືກັນທີ່ມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ເກີດຂຶ້ນ ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢັ້ງຢືນວ່າການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຂ້ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ, ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ສະນັ້ນ, ນະໂອກາດນີ້ຈຶ່ງຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະການຊົມໃຊ້ນ້ຳມັນເຊື້ອໄຟ. ການນຳໃຊ້ພາຫະນະ ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາຕາມລຳພັງໃຈ ຫຼື ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ຂອງກະຊວງອຸດສາຫະກຳ ແລະ ການຄ້າໄດ້. ທ້າຍສຸດນີ້ ຮຽກຮ້ອງມາຍັງບັນດາທ່ານຜູ້ຊົມຜູ້ຟັງ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີເປັນປຶກແຜ່ນແໜ້ນໜາ ໃນການຊ່ວຍເຫຼືອຊຶ່ງກັນແລະກັນໃນຍາມຫຍຸ້ງຍາກ. ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍກ່າວທັບຖົມໂຈມຕີໃສ່ຮ້າຍປ້າຍສີທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ໄດ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ໂດຍດີ. ຂໍຂອບໃຈ.